ຄຳຖາມຂໍ້ 1 ເສົາອັນໜຶ່ງສູງ h ເທົ່າກັບ 3.5 ແມັດ ຕັ້ງຢູ່ໜ້າດິນພຽງ ແລະ ນອນຕາມທິດຕັ້ງ ມີເງົາຍາວ l ເທົ່າກັບ 5 ແມັດ. ຈົ່ງຄິດໄລ່ລະດັບສູງ ຄິດເປັນອົງສາ ຂອງຕາເວັນ ໂດຍທຽບໃສ່ໜ້າດິນ. ຖ້າເສົາດັ່ງກ່າວສູງ h ແລະ ຕາເວັນຢູ່ລະດັບອານຟາ ໂດຍທຽບໃສ່ໜ້າຟ້າ, ເງົາຂອງມັນຈະຍາວເທົ່າໃດ? ຂໍ້ 1 ຮູ້ h ເທົ່າກັບ 3.5 ແມັດ, l ເທົ່າກັບ 5 ແມັດ, ອານຟາຈະເທົ່າກັບເທົ່າໃດ? ຈາກບົດເລກເຮົາສາມາດແຕ້ມຮູບໄດ້ດັ່ງນີ້ ຄື ມີຄວາມສູງຂອງເສົາ h ເທົ່າກັບ 3.5 ແມັດ, ມີແສງຕາເວັນ, ເມື່ອແສງຕາເວັນສ່ອງໃສ່ປາຍເສົາ ຈະໃຫ້ເກີດມີທິດທາງຂອງແສງ ເກີດເປັນມຸມອານຟາ ແລະ ມີເງົາຍາວຢູ່ພື້ນດິນນີ້ l ເທົ່າກັບ 5 ແມັດ. ຄືເຮົາມີຄ່າຊິນອານຟານີ້ແມ່ນຄ່າກົງໜ້າຂອງມຸມອານຟາ, ໂກສອານຟາແມ່ນຄ່າຕິດແປະຂອງມຸມອານຟາ. ເຮົາຈະໄດ້ເປັນຮູບສາມແຈສາກເນາະ. ຈາກການພົວພັນຂອງຮູບສາມແຈ ເຮົາຈະໄດ້ຕາງອານຟາເທົ່າຊິນອານຟາສ່ວນໂກສອານຟາ ຈະເທົ່າກັບ BC ສ່ວນ AB ຈະເທົ່າກັບ h ສ່ວນ l. ແທນຄ່າ ຈະເທົ່າກັບ 3.5 ຫານໃຫ້ 5 ເທົ່າກັບ 0.7, ຕາງອານຟາເທົ່າກັບ 0.7 ເທົ່າກັບ 34.99 ອົງສາ ທຽບເທົ່າ 35 ອົງສາ. ອານຟາຈະເທົ່າກັບ 35 ອົງສາ. ຖ້າເສົາດັ່ງກ່າວສູງ h ຂອງດວງຕາເວັນ, ເງົາຂອງມັນຈະຍາວເທົ່າໃດ? ກໍຄືເຮົາມີເສົາເນາະ, ເມື່ອແສງຕາເວັນສ່ອງໃສ່ປາຍເສົາ ຈະໃຫ້ເກີດມີເງົາ ມີມຸມອານຟາຢູ່ລະດັບໜ້າຟ້າ. ເຮົາຈະໄດ້ສູດຕາງອານຟາເທົ່າຊິນອານຟາສ່ວນໂກສອານຟາ ເທົ່າກັບ h ສ່ວນ l. ເຮົາຈະມາຖອນເອົາ l, l ຈະເທົ່າກັບ h ສ່ວນຕາງອານຟາ.